ວານນີ້ບຸກເລີຍ ມື້ວານນີ້ເນາະ. ເຖິງເຈົ້າຊິຢູ່ບໍ່ຢູ່ກະບຸກ ເປັນຫຍັງບໍ່ຢູ່ ຄືບໍ່ລັອກແນ່ນ້ອງເອີຍ. ບໍ່ລັອກ ທາງຜູ້ຊ່ອຍເພິ່ນມາທາສີເດ້. ບໍ່ ທາງປັບເພິ່ນຢາກເຮັດຢູ່ເຮັດກິນ ຢາກອັນຢາກກ່ອນຢາກເຂົ້າ ໃຫ້ເພິ່ນເຂົ້າເຮັດກິນເລີຍນະ. ເຫດຜົນ. ໂດຍ ເລີຍລັອກ. ນ້ອງກະບອກເຫດຜົນແລ້ວພີ່ນ້ອງເອີຍເນາະ. ກໍຍັງຄິດຢູ່ວ່າ ຄັນເຮົາບໍ່ຢູ່ນີ້ ເຮົາຢ້ານຂອງ ທາງນ້ອງກໍຖາມທາງຜູ້ຊ່ອຍ ຖ້າເພິ່ນບໍ່ມາເຮັດທາຊອກທາສີ ແລ້ວທາງນ້ອງຈັ່ງຊິໄດ້ລັອກເຮືອນ. ອັນນີ້ເພິ່ນມາທາສີ ທາງນ້ອງເລີຍໄປລັອກ. ມັນແດດແກ້ເສື້ອໃສ່ເລີຍ ນ້ອງຖ້ວຍທອງເນາະ ພຸ້ນພີ່ນ້ອງເອີຍ. ອຸ້ຍເນາະ ຮ້ອນຕິເພິ່ນເນາະ ນ້ອງຖ້ວຍທອງ. ແມ່ນ ຂົນບລັອກທາງນັ້ນ. ແກ້ເສື້ອໃສ່ດູຕິ. ແມ່ນ ແກ້ເສື້ອໃສ່. ເອົ້າ FC ທຸກໆທ່ານ ເອົາ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີ ສະບາຍດີ. ໄປໃສນີ້? ຮະ ພຸ້ນໆ ໄປອັນນັ້ນ ເພື່ອນນ້ອງດາວບໍ່? ເພື່ອນນ້ອງດາວ. ໂອ້ ທຳໄມຍັງມານະ ເນາະ. ຮະ ເອົາແລ້ວບາດນີ້ ເນາະ ມັນກຳລັງຊິໄປເຮັດງານກໍໄດ້ນີ້ເນາະ. ກຳລັງຊິຜ່ານ ແວ່ກ່ອນ ແວ່ກ່ອນຊະ ກຳລັງຊິ ເອົາໄວ້ກ່ອນຕິ ບໍ່ກ່ອນ ປະໄວ້ກ່ອນ ເຫັນວ່າກໍໄປເຮັດງານກ່ອນດີກວ່າ. ກຳລັງວ່າຊິຜ່ານ. ອໍ ລາຍໄຕໂລດນີ້ແມ່ພີ່ນ້ອງ. ໄປກ່ອນ ໄປຍັງບໍ່ຈິດ. ບໍ່ ເຮັດງານກ່ອນເນາະ. ເອົາ ດຽວປ້າຖ່າຍ ມາແຕ່ໃສນີ້? ເອົາມາແຕ່ບ້ານ ມາແຕ່ບ້ານ. ເຈົ້າກິນໄດ້ ກິນແລ້ວ ກິນແລ້ວ. ແມ່ນ. ໂອ້ ປະໄວ້ກ່ອນ ປະໄວ້ກ່ອນ. ໝາກມ່ວງຊໍຍັງໃຫຍ່ໄວ້ແທ້. ບໍ່ ໝາກມ່ວງນີ້ມັນແຊບກວ່າໝາກມ່ວງກະຊໍ. ເອົ້າ ບໍ່ແມ່ນໝາກມ່ວງຊໍບໍ່? ແຊບກວ່າກັນເນາະ. ຝາກມາເດີ ຝາກມາເດີ. ໂອເຄ ນ້ຳລາຍເຫ່ຍໂຈກໆ. ເອົາ ພີ່ນ້ອງເນາະ ອົດໄວ້ກ່ອນພີ່ນ້ອງເນາະ. ພາ FC ໄປອັນນ່າ ຫານ້ອງດາວກ່ອນເນາະ. ເປັນຫຍັງຄືວ່າຢາກພາໄປຫາເນາະ? ເພາະວ່າບໍ່ຈິດເຫັນຢູ່ໃນຄລິບບ່າວວຽງເນາະ ຂັບລົດມາຜ່ານໜ້າບ້ານນ້ອງດາວ ບັດ ປໍໂຕ ຄັກກະດີນີ້ເນາະ. ກຳແພງເມືອງ ກຳແພງນີ້ນະ ມັນກໍເປັນເງິນເປັນທອງ ພີ່ນ້ອງເອີຍ. ວານນີ້ຄືຍັງບໍ່ມີເນາະ. ເຈີດຈ້າແຮງກະດີນີ້ວ່າ. 4 ເດືອນແລ້ວກຳແພງ. ແດງຈຶ່ງຄຶ້ງຢູ່ຫັ້ນຕິ. ເກັ່ງບໍ່ຄັກ. ຮະ ເອີ ເນາະ ເປັນສີອັນນີ້ ແຮງໆເນາະ. ອັນນີ້ເອີ້ນວ່າສີເຫຼືອງ. ກຳແພງເມືອງຈີນເດ້ນີ້. ເຫຼືອງທອງບໍ່? ສີທອງເນາະ. ຊ່າງປະຕູມາທາໃຫ້ໄດ້ບໍ່ນີ້? ແມ່ນຊ່າງພຸດບໍ່? ຊ່າງພຸດແລ້ວຫວາ? ຊ່າງພຸດບໍ່? ອັນນີ້ຂອງຊ່າງປະຕູເພິ່ນ. ອັນໂຕທານີ້ຊ່າງພຸດເດີ. ໂຕນີ້ບົວນີ້ເປັນສີຊ່າງພຸດເນາະ. ນີ້ເດ້ ງາມເນາະ. ໂຕນີ້ທາໃໝ່ເດ້. ແມ່ນບໍ່? ວານນີ້ທາ ວານນີ້ເນາະ. ທາມື້ວານນີ້ແຫຼະ. ນີ້ເປັນສີ ໂອ້ ເຫຼືອງເຕື່ອມ ເຮືອນຄົນລວຍ ພີ່ນ້ອງເອີຍເນາະ. ເອົາເນາະ ຖືວ່າງາມເດ້ ແບບວ່າບ້ານເຮົາຄັນວ່າເປັນແບບນີ້ ກໍຖືວ່າເຕີບໜຶ່ງຢູ່. ໂອ້ ແຕ່ວ່າທາງນ້ອງໆເພິ່ນບັດລວຍກໍລວຍຍ້ອນຜູ້ໃຫຍ່ເພິ່ນແບບນີ້ຫັ້ນນະ FC ເອີຍ. ໃຜເນາະໂທມາຫາຢູ່ບັດນີ້. ສະບາຍດີ. ໂດຍ ສະບາຍດີ. ເຈົ້າ ສະບາຍດີ. ອັນນີ້ແມ່ນເບີເຖົ້າຈິດບໍ? ໂອ້ ແມ່ນແລ້ວ ແມ່ນແລ້ວ. ໂດຍ ໂດຍ ໂດຍ. ອັນນັ້ນຢາກແມ່ຖາມວ່າ ອັນເດັກນ້ອຍທີ່ວ່າເຈົ້າຂັບລົດໄລ່ຄູ່ກໍລະນີຜູ້ນັ້ນຢູ່ບ້ານໃດ? ອໍ ລາວຢູ່ບ້ານໃກ້ໆກັນກັບບ້ານອັນນ່າ ບ່ອນເກີດເຫດນັ້ນແຫຼະ. ເນາະ ນີ້ແຫຼະ ນີ້ເຮົາກໍມາ ອັບເດດ ພາ FC ມາເບິ່ງກຳແພງບ້ານນ້ອງດາວເພິ່ນ ພີ່ນ້ອງເອີຍເນາະ. ບໍ່ໄດ້ມາແຕ່ເຫິງນີ້ເດ້ ພີ່ນ້ອງເອີຍ. ບໍ່ຄຳກໍໄດ້ ປາດໂທ້ ກຳແພງກໍຫຼູຫຼາມາເຮົານີ້ ພີ່ນ້ອງເອີຍເນາະ. ລົດມາກັບບ່າວຈິດເພິ່ນກະລົດມາໂລດ ສີທອງ ສີແດງ. ໄປ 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 ບໍ່ເປັນຫຍັງ. ຄັດຫົວເຂົ່າແລ້ວບັດ. ຄັກກະດີເນາະ. ງາມ ພີ່ນ້ອງເອີຍ ຍອມຮັບວ່າງາມ. ມາ FC ພໍ່ແມ່ພີ່ນ້ອງ FC ມາເບິ່ງມາຊົມນຳກັນ. ຍອດ ກິນເຂົ້າແລ້ວບໍ່? ສະບາຍດີ ສະບາຍດີ. ວານນີ້ມາ ເຫັນມື້ວານນີ້. ໄປທາງໃດມື້ວານ? ມື້ວານໄດ້ໄປໂມ່ແຈກນຳເພິ່ນ. ບຸນຫຍັງເກາະ? ບຸນແຈກໃນບ້ານ. ບ້ານຄົນ ບ້ານຄົນສະຫວ່າງ ເພິ່ນຢູ່ທາງຫ້າງຊ່ອງເພິ່ນ. ໄປໄດ້ແປງລົດໄປວ່າ. ເປັນໄດ? ມັນໃສ່ເກຍບໍ່ໄດ້ ຕິດໄດ້ເວລາຢຽບເກຍ ມັນຢຽບບໍ່ໄປ. ມັນຕຳຫັ້ນຕຳນີ້ບໍ່? ບໍ່ໄດ້ຕຳບໍ່? ບໍ່ຮູ້ຄືກັນ. ໂອ້ ຂີ່ໄປແລ້ວບໍ່ໄດ້ເປັນຫຍັງ. ບໍ່ໄດ້ຕຳບໍ່? ຊະ ແມ່ນວ່າເຮົາເຄີຍຕຳມາກ່ອນແຫຼະ ມັນ ໂດຍຫັ້ນ ແຕ່ຜົມເຄີຍລົງມາກ່ອນ ມັນເຄີຍເປັນຢູ່. ເພາະວ່າໜຶ່ງມາລົດເຮົາມັນຕຳເນາະ ຈະມາຕຳເທື່ອເລັກເທື່ອນ້ອຍ ເທື່ອເລັກເທື່ອນ້ອຍ ຢ່າວ່າມັນເຄື່ອນຫັ້ນແຫຼະ. ໂດຍ ຜົມເຄີຍລົງເປັນ ແຕ່ຕອນລົງພຸ້ນລະ ມັນກໍເຄີຍເປັນຢູ່. ຕອນລົ້ມບໍ່? ໂດຍ. ຢ້ານມັນເຄື່ອນເດ້. ເບິດເທົ່າໃດແຖມມາ? 500,000 ຖ້າຈົນຄ່ຳ. ໂອ້ ໂຕ ຊິໄດ້ລົດເນາະ ບັດມັນເປັນ ໄດ້ແລ້ວບາດນີ້. ໄດ້. ຖືວ່າ ເອົາເນາະ ຄ່ອຍຂີ່ໄປ. ໂດຍ. ມື້ວານນີ້ມາຫາຢູ່ ມື້ວານນີ້ບໍ່ເຫັນ. ໂດຍ. ໄດ້ຖ່າຍແຕ່ເຮືອນນັ້ນແຫຼະ ວ່າຊັ້ນ ເຂົ້າໄປປຸ້ນເລີຍ ພີ່ນ້ອງເອີຍ ມື້ຄືນນີ້ເນາະ. ບຸກບ້ານນ້ອງດາວເລີຍ. ບຸກເລີຍມື້ຄືນ ມື້ວານນີ້. ໄດ້ໃຊ່ ອັນນີ້ບໍ່ຂອງກິນນະ? ຕຳໝາກຫຸ່ງເລີຍ. ໂອ້ ເອົາເນາະ ກະນັ້ນແຫຼະ ພີ່ນ້ອງເອີຍ ຖືວ່າມາອັບເດດອັນນ່າ ຮົ້ວເຮືອນເນາະ. ໂດຍ. ຖືວ່າ ໂອ້ ງາມແລ້ວ ພາຍນອກນີ້ ອ້າຍວ່າມັນໂອເຄເບິດແລ້ວ ຍັງແຕ່ຕົວນີ້ແມ່ນບໍ່ນ້ອງບໍ່? ໂດຍ ຍັງເຫຼືອແຕ່ຕົວນີ້ ແລ້ວກະເກັບຕາມຂອບມັນສີ. ຕົວນີ້ນີ້ນະ ຄືຈະເປັນຫ້ອງນ້ຳເນາະ. ໂດຍ. ຕົວນີ້ນະ ແຕ່ວ່າຄືໃນເລື່ອງເຮືອນຊານດ້ານແປ້ນຂອງທາງນ້ອງດາວນີ້ ໂດຍ ວ່າແລ້ວຕົວນີ້ຄືສົມບູນເນາະ. ໂດຍ. ສົມບູນແບບ ພີ່ນ້ອງເອີຍ ກໍໄດ້ວ່າເອົາມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ເລື່ອງປູນນີ້ກໍໄວ້ນີ້ກ່ອນເນາະ ຍັງເທົ່ານີ້ແມ່ນບໍ່ປູນ? ໂດຍ ຍັງເທົ່ານີ້. ມື້ວານນີ້ມາບໍ່ພໍ້ ມື້ນີ້ກໍເບິ່ງກ່ອນນະ ວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງເພິ່ນຊິອັນນ່າ ມີວຽກໄປໃສອີກບໍ່ມື້ນີ້ວະ ກໍເລີຍວ່າເອົາມາກ່ອນ ແຕ່ວ່າມີວຽກຢູ່ຂ້າງນອກ ກໍເລີຍວ່າເອົາມາຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມກ່ອນ. ໂດຍ ບໍ່ໄດ້ມີວຽກຢູ່ເຮືອນ ມື້ນີ້ບໍ່? ໂດຍ. ຢ່າວ່າມາມື້ນີ້ກໍບຸກເຮືອນອີກເນາະ ບຸກອີກ ມື້ນີ້ກໍບຸກອີກ ພໍແຮງແລ້ວເນາະ. FC ຊິວ່າໄດ້ຕິ ເຈົ້າຈິດແລ້ວເນາະ ບຸກ ເຈົ້າຂອງບໍ່ຢູ່ບ້ານບັດ ເອົ້າ ເຈົ້າຂອງບໍ່ຢູ່ບ້ານວ່າຊັ້ນ. ອ້າວ ຄືເຮົາວ່າແຫຼະ ມັນແດດແດ່ຊ່ວງນີ້ກໍ ໂດຍ. ລະມັດລະວັງນຳເນາະ ນ້ອງ ນ້ອງຫຼ້າເນາະ ອອກໄປຂ້າງນອກກໍໃສ່ກັນນັອກນຳແດ່ ບໍ່ໄດ້ໃສ່ເລີຍ ມີບໍ່ກັນນັອກ? ກັນນັອກກໍມີ ຫາບໍ່ໄດ້ໃສ່. ໂດຍ. ເບິ່ງເອົາເນາະ ລະມັດລະວັງໄປນຳ. ນີ້ກໍດີໃຈນຳນ້ອງເດີ. ໂດຍ. ຄືເຮືອນ ເລື່ອງອັນນ່າ ຮົ້ວເຮືອນນີ້ ປາໂຕ ເຮົາດຽວເບິ່ງໄກເນາະ. ໂດຍ. ຄັກໆ ນັ້ນຈັ່ງວ່າເຮືອນນີ້ນ້ອງເພິ່ນມີເນາະ ກໍມີຍ້ອນອັນນ່າ ຜູ້ໃຫຍ່ເພິ່ນຫັ້ນນະ. ໂດຍ. ງາມກໍງາມຍ້ອນຜູ້ໃຫຍ່ເພິ່ນ ຈັ່ງວ່າຄຳວ່າ ຄວາມສາມາດຂອງນ້ອງເພິ່ນເອງ ຫຼືວ່າເຮົາເອງນີ້ ໂອ້ຍ ຍາກເນາະ. ໂດຍ. ຍາກ ຍາກ ແພງເຕີບເດ້ ບ່າວວຽງວ່າ ໂອ້ ມັນແພງວ່າຊັ້ນ ທຳມະດາເລີຍ. ສ່ວນຕົວເຫຼືອງນີ້ກັບຕົວຂາວບົວມັນນະ ຄືຫາກະທານີ້ແມ່ນບໍ່? ເພິ່ນທາວານ. ແຕ່ວ່າຕົວເຫຼືອງໆໃນຂອບເຫຼັກນີ້ຄືມາກັບມັນ. ໂດຍ. ຕົວຂອບເຫຼັກມາກັບມັນ. ເພິ່ນເອົາໃຫ້ອັນນ່າ ເຂົ້າກັນກັບອັນນ່າ ໂຕເຫຼັກເນາະ. ໂດຍ. ບັດສີຕົວນີ້ນີ້ ແນວໃດສີຕົວນີ້ແບບ ໃຜອອກຄວາມຄິດເຫັນ? ສີຕັດ ສີຂາວ. ສີຂາວກັບສີຕະໝູນີ້. ສີຕະໝູເປັນທາງຜູ້ໃຫຍ່ເພິ່ນ. ຜູ້ໃຫຍ່ບໍ່? ໂດຍ ແລ້ວຂອບຕົວສີຂາວນະເປັນທາງນ້ອງເອງ. ອັນນີ້ຈັ່ງວ່າມັນຄືເຂົ້າກັນ ມັນກິນກັນຫັ້ນນະ. ມັນກິນກັບຂອບວົງກົບ. ກິນກັບຂອບວົງກົບ. ໂດຍ ຫັ້ນສີຕົວນີ້ເຂົ້າກັບແຜ່ນໄມ້ສະຫຼາດ. ແມ່ນໆ ນັ້ນນະ ຈັ່ງວ່າຄື ໂດຍ ມັນເຂົ້າກັບແຜ່ນໄມ້ສະຫຼາດເລີຍ ແລ້ວກໍສັງກະສີ. ອອກໄອເດຍຄືຄັກແທ້ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ຢ້ານວ່າ ຕະກີ້ແຫຼະ ທາງຜູ້ໃຫຍ່ວ່າໃຫ້ເອົາສີນີ້ຕັດ ແລ້ວທາງນ້ອງມັນບໍ່ເຂົ້າກັນ ໃຫ້ເອົາສີຂາວຕັດ ແລ້ວມັນຊິເຂົ້າກັບວົງກົບ. ວົງກົບເຮົາກໍຂອບຂາວເນາະ. ໂດຍ ວົງກົບເຮົາກໍຂອບຂາວແລ້ວ. ເຫັນບໍ່ ພີ່ນ້ອງເອີຍເນາະ ກໍຄິດຢູ່ໄດ້ວ່າຊິຕັດແບບໃດຫັ້ນນະ. ໂດຍ. ກໍວ່າຕັດແຕ່ແບບສີເອື້ອຍນ້ອງມັນຊື່ໆເນາະ ສີນີ້ຊື່ແບບມັນຄືສີອີກແບບໜຶ່ງເນາະ. ໂດຍ. ສີເຂັ້ມກວ່າຕົວນີ້ຊະ ສົມມຸດວ່າ. ໂດຍ. ມັນກໍເຂົ້າໃນແບບໜຶ່ງ. ໂດຍ ເຂົ້າກັບຄົນລະແບບ. ແຕ່ວ່າຕົວນີ້ມັນຊິເຈີດກວ່າເດ້ ມັນເຂົ້າກັນກັບໄມ້ສະຫຼາດຢູ່ເທິງເນາະ. ໂດຍ ເຮົາຄອຍເບິ່ງໄກໆນະ ເຂົ້າກັນຢູ່. ໂອ້ຍ ຄັກຄືຫຍັງນີ້ ພີ່ນ້ອງເອີຍ ງາມໆ. ບໍ່ຈິດກໍວ່າ ເອີຍ ອອກໄອເດຍນີ້ເນາະ ວ່າຊັ້ນ ຖືວ່າເຂົ້າກັນຢູ່. ໂດຍ. ໃນເລື່ອງການທາສີນີ້ ໂອ້ຍ ຄຳວ່າທາສີເຮືອນງາມຢູ່ ແຕ່ວ່າທາສີບໍ່ເຂົ້ານີ້ກໍອີກແບບໜຶ່ງເດ້. ໂດຍ. ໃນການຕັດສີຂອງມັນເນາະ. ມັນກໍຢູ່ທີ່ເຮົາຕົບແຕ່ງ. ແມ່ນໆ ຖືວ່າເຂົ້າກັນຢູ່. ນ້ອງໆເພິ່ນຄິດໃນເລື່ອງນີ້ ໂອ້ ຕ້ອງບໍ່ຈິດກໍຍອມຮັບວ່າເກັ່ງຢູ່ເດ້ ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ໃນຄລິບ ແລ້ວເພິ່ນກໍຄິດອອກນຳເນາະ. ໂດຍ. ຄິດໃຫ້ນ້ອງເພິ່ນນຳແບບນີ້ນະ. ເອົາ ຄິດສີເນາະ. ວັນນີ້ກໍມີແຕ່ໂຕອັນນີ້ເນາະ ບັດນີ້ເນາະ ໃນເລື່ອງບ່ອນຈຸໄຟເນາະ. ບ່ອນຈຸໄຟ ບ່ອນໜຶ້ງເຂົ້າໜຶ້ງນ້ຳ ໂຕນີ້ກໍຍັງບໍ່ທັນແລ້ວເທື່ອ. ມື້ນີ້ຊ່າງຄຸດບໍ່ໄດ້ມາ? ບໍ່ເຫັນນຳ. ຍັງເຫັນຢູ່ຄົນດຽວ. ແມ່ນບໍ່ເນາະ ຊ່າງຄຸດເພິ່ນບໍ່ມາ ພີ່ນ້ອງ ມື້ນີ້ເນາະ. ວຽກໆ ແລະເພິ່ນນີ້ກໍໄດ້ເນາະ ແລະດຽວເພິ່ນມາພຸ້ນແຫຼະ ພີ່ນ້ອງເອີຍ ເພິ່ນໜ້າຈະມີວຽກຂອງເພິ່ນ. ໂດຍ. ດຽວເພິ່ນໄດ້ຮັບວຽກ ເພິ່ນກໍໄດ້ວຽກ ເພິ່ນກໍຊິມາເນາະ. ໂດຍ. ແຕ່ວ່າວຽກຂອງເພິ່ນຄືຫຍັງກໍ ເຮົາໃຫ້ເພິ່ນເຮັດ ທາສີ ແລ້ວກໍຊິໃຫ້ເພິ່ນຕັ້ງເສົາໃຫ້. ທາສີຕົວນີ້ ທາສີຕົວເສົາຍັງບໍ່ແລ້ວ. ຍັງບໍ່ແລ້ວບໍ່? ຍັງບໍ່ໄດ້ແລ້ວ. ນີ້ນະ ຕົວໃດເນາະ? ຕົວໃຫຍ່ບໍ່? ຍັງ. ເອົ້າ ຕົວໃຫຍ່ແລ້ວກໍເກັບສີ ຕັ້ງ. ຍັງບໍ່? ຍັງບໍ່? ຕົວໃຫຍ່ຍັງບໍ່? ຕົວໃຫຍ່ບໍ່ແມ່ນທາສີຂາວຕົວໃຫຍ່ນະ? ບໍ່. ເອົ້າ ສີຮອງພື້ນຊິບໍ່ນະ? ສີຮອງພື້ນ. ເອົ້າ ແມ່ນຊິບໍ່ເນາະ? ຕັດນີ້ເດ້ຊະ. ຕັດຕົວໃດ? ອັນຕົວຂາວນີ້ບໍ່ແມ່ນບໍ່ນີ້? ຂາວນະ ແມ່ນ ກໍຕັດອັນນັ້ນ. ຕັດແມ່ນອັນນີ້ເນາະ. ໂດຍ. ແຕ່ບົວທາສີທອງບໍ່? ມັນຍັງແຕ່ຕາມຂອບມັນຊື່ນະ ຫາເກັບສີ ເອົາງ່າຍໆ ເກັບສີຕາມຂອບມັນຍັງ. ເອົາ ສ່ວນຂອບຂາວນີ້ແມ່ນເນາະ. ໂດຍ. ແຕ່ວ່າໂຕນີ້ເປັນ ເຮົາໃຊ້ສີຫຍັງກໍ ສີບົວໃຫຍ່ນີ້? ບົວໃຫຍ່ກັບສີກັນກັບບົວນ້ອຍ. ໂອ້ ສີທອງບໍ່? ໂດຍ. ຊັ້ນບໍ່ ຊັ້ນເນາະ. ຄິດວ່າເປັນອັນດຽວກັນໝົດເລີຍເດ້ ພີ່ນ້ອງເອີຍນະເນາະ ຄິດວ່າເປັນຕັດກັນເນາະ. ຄິດວ່າສີຂາວຕັດຕິ? ຄິດວ່າສີຂາວ ສີຂາວກໍງາມອີກເນາະ. ເຮົາມາລອງເບິ່ງພີ່ນ້ອງວ່າເປັນສີທອງມັນຊິເປັນແນວໃດ? ສີເຫຼືອງເນາະ. ສີທອງກໍແມ່ນ ສີເຫຼືອງກໍແມ່ນ. ເຫຼືອງເນາະ. ຍັງຢູ່ເນາະ ຍັງມີເລື່ອງການເກັບສີແດ່ ທາງສາຍພຸດເກັບສີແລ້ວກໍມາ ນີ້ກໍພາ FC ມາຢ້ຽມຢາມຖາມໄຖ່ທາງນ້ອງດາວເພິ່ນ. ອັນນ່າ ລືມເວົ້າເລີຍ ໂຕອັນນັ້ນເນາະ ຜູ້ຊ່ວຍເວົ້າຢູ່ບໍ່? ອັນບໍ່ຈິດຊື່ນັ້ນນະ ຫຼືວ່າທາງຜູ້ໃຫຍ່ເພິ່ນບອກນ້ອງ ຫຼືວ່ານ້ອງມາເຮັດເອງ? ເຮັດເອງ. ເຮັດເອງບໍ່? ມື້ນັ້ນລືມເລີຍ ນ້ອງເພິ່ນໄປໃສເນາະມື້ນັ້ນ? ບໍ່ຢູ່ເນາະ. ນ້ອງເພິ່ນບໍ່ຢູ່ມື້ນັ້ນນະ ລືມແລ້ວ. ຊື່ຫຍັງ? ເອົາ ບໍ່ຈິດຊື່ອັນນ່າ ບ່ອນໄວ້ຖ້ວຍເນາະນ້ອງເນາະ. ໂດຍ ບ່ອນໄວ້ຖ້ວຍ ບ່ອນໄວ້ບ່ວງ. ບ່ອນໄວ້ຖ້ວຍ ບ່ອນໄວ້ບ່ວງ. ແມ່ນມື້ດຽວກັນ ມື້ເກີດອຸບັດຕິເຫດນັ້ນແຫຼະ ມື້ນັ້ນແຫຼະ. ໂດຍ ມື້ດຽວກັນ. ມື້ດຽວກັນ. ອ້າຍອອກໄປຈາກນີ້ເລີຍເນາະ. ແມ່ນໆ ມື້ນັ້ນແຫຼະ ບໍ່ຈິດຊື້ອັນນ່າ ອັນນັ້ນມາໃຫ້ ແລ້ວກໍບໍ່ເຫັນນ້ອງເພິ່ນ. ຄັນວ່າຖ້ານ້ອງເພິ່ນມາ ຈະວ່າຊິບໍ່ເກີດອຸບັດຕິເຫດຈັກມື້ນັ້ນເນາະ. ຖ້າຈົນກວ່ານ້ອງເພິ່ນມາເນາະ. ໂດຍ. ຢ້ານ ເອົາໄປກ່ອນຕິ. ເອົາ ພ້າວໄດ້ແບບ ໂອ້ຍ ດຽວມັນຄ່ຳວ່າຊັ້ນ. ກໍເລີຍອັນນ່າ ເມືອກ່ອນ ກໍເລີຍບໍ່ໄດ້ບອກຫຍັງກັບນ້ອງຈັກ. ມື້ນັ້ນມີອັນນ່າ ແນວວາງຖ້ວຍແດ່ ບ່ອນກະຕ່າໃສ່ຖ້ວຍນຳແດ່ເນາະ. ແລ້ວກໍກາງເສື້ອ ກາງເສື້ອ ກາງເສື້ອ ເປັນເດັກເດດເລີຍພີ່ນ້ອງ. ແຕ່ວ່າ ເອົາ ມາບອກນ້ອງເພິ່ນນຳຫຼັງ ກໍຄືທາງເປັນເອື້ອຍ KC ເພິ່ນເນາະ. ໂດຍ. ເອື້ອຍ KC ເພິ່ນໄດ້ໃຫ້ທາງບໍ່ຈິດຊື້ຕອນນັ້ນກໍໄດ້. ອັນນີ້ກໍວ່າທາງເບິ່ງໄປບັດນີ້ກໍໄດ້ເນາະ. ໃນສ່ວນໂຕຫ້ອງນ້ຳເຮົານີ້ແຫຼະ ກໍບໍ່ໄດ້ເດັ່ງເດີພີ່ນ້ອງເດີເນາະ. ໂດຍ. ກໍບໍ່ໄດ້ເດັ່ງດອກ ມີແຕ່ວ່າເລື່ອງຫ້ອງນ້ຳມັນມີຜ້າມ່ານ ໂຕນີ້ເຮົາກໍເບິ່ງໄປກ່ອນວ່າຊິເຮັດແນວໃດ. ໂດຍ. ໂຕນີ້ກໍຍັງ ດຽວຈັ່ງວ່າກັນອີກເທື່ອເນາະ ໂຕນີ້ເນາະ. ພຸ້ນແຫຼະ ກໍຈົນກວ່າທາງຊ່າງເພິ່ນ ຈົນກວ່າທາງນ້ອງໆເພິ່ນໄລ່ເຮັດວຽກຕ່າງໆໃຫ້ມັນແລ້ວໄປພຸ້ນແຫຼະເນາະ. ເນາະ. ເຮົາກໍຈັ່ງວ່າກັນອີກເທື່ອ. ຄືທາງບໍ່ຈິດເອງກໍດຽວຊ່າງເພິ່ນເຮັດກໍດຽວຊິມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມໄປນຳກັນພີ່ນ້ອງເອີຍ. ນີ້ກໍໄດ້ ໄປພຸ້ນແລ້ວບໍ່? ຢາກກິນໝາກມ່ວງນີ້ເນາະ ເບິ່ງຄັ້ງແລ້ວນີ້ເນາະ. ກິນແດ່ ໝາກມ່ວງກິນໄດ້ບໍ່? ອໍ ອໍ ເຫັນນ້ອງຈ້ອຍເອົາມາຢູ່ເຮືອນນ້ອງຈ້ອຍ ໝາກໃຫຍ່ເປັນໄດເນາະ. ເມື່ອວານນີ້ກໍກິນ. ແຕ່ວ່າຈະວ່າຢາກກໍໄປໄດ້ເນາະ. ໂດຍ ກິນຕະຫຼອດ. ໄປຊະເດີນ້ອງ ອ້າຍເອງກໍບໍ່ໄດ້ມີຫຍັງມາຝາກມາຕ້ອນແດ່ ມື້ນີ້ກໍມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມນີ້ແຫຼະພີ່ນ້ອງເອີຍ. ມື້ນີ້ນ້ອງເພິ່ນຢູ່ເຮືອນຢູ່ ມື້ວານນີ້ບຸກເລີຍ ມື້ວານນີ້ເນາະ. ໂດຍ ເຖິງເຈົ້າຊິຢູ່ບໍ່ຢູ່ກໍບຸກ ເປັນຫຍັງບໍ່ຢູ່ ຄືບໍ່ລັອກແດ່ນ້ອງເອີຍ? ບໍ່ລັອກ ທາງຜູ້ຊ່ອຍເພິ່ນມາທາສີເດ້. ບໍ່ ທາງປັບເພິ່ນຢາກເຮັດຢູ່ເຮັດກິນ ຢາກເຂົ້າໃຫ້ເພິ່ນເຂົ້າເຮັດກິນເລີຍນະ. ເຫດຜົນ. ໂດຍ ຍັງບໍ່ໄດ້ລັອກ. ນ້ອງດາວບອກເຫດຜົນແລ້ວພີ່ນ້ອງເອີຍເນາະ. ກໍຍັງຄິດຢູ່ວ່າ ຄັນເຮົາບໍ່ຢູ່ນີ້ ເຮົາຢ້ານຂອງ ທາງນ້ອງກໍຖາມທາງຜູ້ຊ່ອຍ ຖ້າເພິ່ນບໍ່ມາເຮັດທາຊອກທາສີ ແລ້ວທາງນ້ອງຈັ່ງຊິໄດ້ລັອກເຮືອນ. ອັນນີ້ເພິ່ນມາທາສີ ທາງນ້ອງເລີຍບໍ່ໄດ້ລັອກ. ຖ້າທາງນ້ອງລັອກແລ້ວ ເພິ່ນຊິເຮັດຢູ່ເຮັດກິນໄດ້ໃສອະ? ແມ່ນໆ ມື້ວານນີ້ຜູ້ຊ່ວຍມາຢູ່ເນາະ. ໂດຍ ວານນີ້ເພິ່ນມາ. ຖືວ່ານ້ອງເພິ່ນກໍລອບຄອບອີກເນາະ. ໂດຍ ກໍຍັງຄິດຢູ່ເນາະວ່າ ເອົ້າ ນ້ອງເພິ່ນບໍ່ຢູ່ເຮືອນຄືບໍ່ລັອກແດ່ ກໍຢ້ານແນວມັນ ສິ່ງທີ່ເຮົາຢ້ານໄວ້ນີ້ເນາະ. ໂດຍ ຂອງສຳຄັນເຮົາກໍເອົາໄປນຳ ເຮົາເວົ້າແນວນັ້ນກໍໄດ້. ໂດຍ. ເອົາ ມີແຕ່ຄືເວົ້າແຫຼະເນາະ ກ່ອນຊິລັອກເຮືອນກໍດຽວຖາມເບິ່ງຜູ້ຊ່ວຍຄັກໆເນາະ. ໂດຍ ຖາມເພິ່ນກ່ອນ ທາງບາງທີທາງນ້ອງລັອກເຮືອນເພິ່ນມາບໍ່ເຫັນນ້ອງເດ້. ຄັບ ເພິ່ນຢາກກິນເຂົ້າກິນເຂົ້າ ບໍ່ເຫັນເນາະ ກິນໃຫ້. ແຕ່ມື້ວານນີ້ກໍແມ່ນໄດ້ຍິນຢູ່ ມື້ວານນີ້ກໍເກັບຢູ່ເຮືອນຄົວ ເພາະວ່າຂອງກິນກໍຢູ່ຕູ້ພຸ້ນເດ້. ເນາະ. ໂດຍ ລັອກເພິ່ນເຂົ້າໄດ້. ຈູຟືນຈູໄຟກໍເຫັນແລ້ວວ່າຊັ້ນ ເຫັນຢູ່ເຫັນກິນກັບປຸກໆເປັກຢູ່ເຮືອນນ້ອງດາວ. ມື້ນີ້ເພິ່ນບໍ່ໄດ້ມາກໍເອົາ ຢ່າເພິ່ນ ໄປຊະ ດຽວມື້ອື່ນ ດຽວທາງອ້າຍເອງມາອັບເດດໃໝ່ຄືເກົ່າເນາະ. ໂດຍ ຈັ່ງວ່າກັນອີກເທື່ອພີ່ນ້ອງເອີຍ ມີແຕ່ໃຫ້ທາງນ້ອງຕາມສະບາຍເລີຍ. ໂດຍ ໂອເຄ ໄປນ້ອງ ສະບາຍດີ. ໂດຍ ສະບາຍດີ. ເດີນທາງປອດໄພ. ໂອເຄ ເອົາ ຂອບຄຸນຂອບໃຈນ້ອງຫຼາຍໆ. ໂດຍ. ໄປ ຫາກຊິໄປກິນນ້ຳມ່ວງກ່ອນເດ້ເນາະ. ໂດຍ ບໍ່ໄປກິນນຳກັນບໍ່? ໄປຊັ້ນ FC ທຸກໆທ່ານ ດຽວຊິໄປກິນໝາກມ່ວງກ່ອນ ບັດນີ້ກໍໄດ້. ມື້ນີ້ນະ ບໍ່ຈິດເອງກໍຄືເວົ້າໃນຫັ້ນແຫຼະພີ່ນ້ອງເອີຍເນາະ ໄດ້ແຕ່ງານອັບເດດເນາະ ຊ່ວງນີ້ກໍໄດ້ ມີແຕ່ວ່າເອົາ ດຽວງານທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ໃຫ້ມັນແລ້ວ ແລ້ວກໍເອົາເບິ່ງໄປກ່ອນ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ໄປທາງໃດກໍດຽວກໍໄປ. ສ່ວນທາງບ້ານນ້ອງໆເພິ່ນແລ້ວ ແລ້ວກະດຽວເຮົາເອງກະຊິຄ່ອຍມາອັບເດດເນາະ ເຮົາມີໂອກາດເຮົາກະຊິມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ມັນກະຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍເນາະ ບໍ່ແມ່ນວ່າເຮົາຊິປະນ້ອງໆເພິ່ນເລີຍໄດ໋ ເຮົາກະມີໂອກາດໄດ້ມາຢູ່ເນາະ ຄັນວ່າມາກະເຮົາກະຊິອັບເດດແບບນີ້ເນາະ ມີໂອກາດເຮົາກະມາອັບເດດ ໃຜໆກໍຕາມແຕ່ພີ່ນ້ອງເອີຍເນາະ ມັນບໍ່ຄືເຮົາ ງານເຮົາຍັງຢູ່ໄດ໋. ກໍວ່າງານເຮົາຍັງຢູ່ນະ ເຮົາສາມາດມາອັນນີ້ໄດ້ພີ່ນ້ອງເນາະ ມາເຮັດມາຢູ່ປະຈຳໄດ້ ແຕ່ວ່າງານເຮົາມັນສຳເລັດແລ້ວ ເຮົາກະແລ່ນທາງອື່ນ ແລ້ວກະມີໂອກາດກໍໄດ້ມາອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ນີ້ແຫຼະພີ່ນ້ອງເອີຍ ພຸ້ນທາງນີ້ກໍໄດ້. ກິນຢູ່ເຮືອນນ້ອງຈ້ອຍເລີຍນີ້ເນາະ. ນ້ອງຈ້ອຍ ພຸ້ນນ້ອງຈ້ອຍຢູ່ພຸ້ນບໍ່? ຮຽກບໍ່? ກິນບໍ່? ກິນແລ້ວ ເອົາແລ້ວເນາະ. ກິນໄດ້ສົມ ວັນໜຶ່ງມ່ວງ ວັນນີ້ກໍມ່ວງ ມື້ນີ້ກໍມ່ວງເນາະ. ສົມໃຈແລ້ວບໍ່ບັດນີ້? ກິນມ່ວງແບບບໍ່ໃຫ້ສົມນະ. ຫຶ? ກິນແບບບໍ່ໃຫ້ສົມເດີ ຕາແບບປົກກະຕິ. ກິນແບບບໍ່ໃຫ້ສົມເນາະ. ນິ່ງ ປ່ຽວ ບໍ່ປ່ຽວເລີຍ. ເອົາ ພໍ່ແມ່ພີ່ນ້ອງ ກິນໄດ້ບໍ່ໃຫ້ສົມ. ຄັກອີ່ຫຼີນີ້ເນາະ. ກິນແບບຟິນນັ້ນເນາະ. ກິນ ເອົາ ມາ ມາ FC ທຸກໆທ່ານ ມາກິນໝາກມ່ວງນຳກັນເນາະ. ປ່ຽວໃຫ້ຄັກອີ່ຫຼີພີ່ນ້ອງເນາະ. ປ່ຽວຫວານບໍ່? ກິນເບິດໃນໂລດໄດ໋. ມັນຈັ່ງບໍ່ອັນນັ້ນ. ຂາດເນາະ. ໃສ່ກັບຫົວຜັກບົວເນາະ. ບໍ່ສົມບໍ່ໄດ້ເນາະ. ແມ່ນ ມັນມີຫົວ. ມ່ວງ ມັນແມ່ນ. ຄັກເນາະ. ກິນສົ້ມຄູ່ມື້ ແຕ່ວ່າຮ້ອນແບບນີ້ເຮົາກິນສົ້ມຫຼາຍກໍລະວັງເດີເນາະ ຕ້ອງລະວັງເດ້ ຢ້ານລົງທ້ອງ. ນີ້ ກິນອັນນີ້. ເອົາຈິ ເອົາໄວ້ເລີຍບໍ່? ເອົານີ້ເລີຍນີ້ພີ່ນ້ອງ. ສັບແບບສວມຮັກໄປເລີຍແບບນີ້. ໄປຫິວໄປໃສ ໝາກມ່ວງຄືຫຼາຍເລີຍນະ. ກັດເບິດໝາກໂລດນີ້ເນາະ. ໝາກມ່ວງຢູ່ບ້ານເຮົາກໍຄືມີຢູ່ ມັນອຶດໝາກມ່ວງວ່າຊັ້ນ. ມັນຕ່າງກັນກັບນ້ອງໆເພິ່ນເຮັດໃຫ້ເດ້ເນາະ ບໍ່ຈັ່ງນະ. ແມ່ນ ມັນຕ່າງກັນ. ນ້ອງເພິ່ນຍໍມາໃຫ້ກິນເດ້ໂຕນີ້. ເນາະ. ທາງນ້ອງຈ້ອຍເປັນຈັ່ງ. ຄັກໆໆໆເນາະ. ບໍ່ເບິດນີ້ບໍ່ມີ. ໂອ້ຍ ເບິດນີ້ ເບິດນີ້ພໍແຮງເນາະ. ເຮັດຈະຈອດລົດເດ້ເນາະ. ລະວັງ ລະວັງເນາະ ຄ່ອຍກິນໄປ. ພຸ້ນແຫຼະ ບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ ພີ່ນ້ອງ FC. ຈັ່ງໃດ ຈັ່ງໃດກໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມເນາະ. ແນ່ເນາະ ຢ່າຟ້າວກົດຂ້າມໂຄສະນາເດີພີ່ນ້ອງເດີເນາະ. ເອົາ ສະບາຍດີ ສະບາຍດີ ຢູ່ດີມີແຮງພີ່ນ້ອງເອີຍ.